ເຖົ້າຂ້າງໂຄກກະເຖົ້າອີ່ຫຼີນະຄະທຸກຄົນຄະເນາະ. ຄົນລາວບາງຄົນນີ້ກະໂພດ ເກີດມາແຕ່ກ່ອນເຖົ້າຊື່ໆ ບໍ່ຮູ້ຈັກຄວາມອີ່ຫຍັງ, ສັ່ງສອນໃຫ້ລູກຫຼານກຽດໄທ, ບອກວ່າໄທອະ ເຖິງຈະຮັ່ງມີແຕ່ກະຍັງນົບເທົ້າຄົນອື່ນບໍ່ຄືຄົນລາວວ່າຊັ້ນ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ, ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ ທຸກຄົນຄະ. ອອນກະຄົນໜຶ່ງນະທີ່ເປັນຄົນລາວເນາະ, ແຕ່ວ່າອອນກະມາຢູ່ໄທແລ້ວກໍໄດ້ຮຽນຮູ້ເນາະ ວັດທະນະທຳໄທ ແລ້ວກະໄດ້ ເຂົາເອີ້ນວ່າຈັ່ງໃດ ໄດ້ຊຶມຊັບເນາະ ຄົນໄທເຂົາເປັນຄົນຈັ່ງໃດ ແລ້ວກໍເຂົາກໍມີພໍ່ແມ່ແຜ່ນດິນທີ່ສັ່ງສອນ ເອີ້ນວ່າຈັ່ງໃດ ທີ່ສອນໃຫ້ກິນຢູ່ຢ່າງພໍພຽງ ຕ້ອງເຮັດຫັ້ນເຮັດນີ້ເນາະ. ແຕ່ຄົນລາວເນາະ ພວກມະນຸດຖ້ຳ ເວົ້າງ່າຍຄືພວກມະນຸດຖ້ຳກັບມະນຸດຖ້ຳອີ່ຫຼີ ຢູ່ໃນໂຄນຕົມກັບໂຄນຕົມອີ່ຫຼີນະຄະທຸກຄົນຄະ. ເມື່ອລ່າສຸດມາຄອມເມັນເນາະ ທີ່ວ່າອອນວ່າ ອອນໄດ້ໂພສໄປວ່າ ເອີຍ ຄົນລາວຈະໄປເຮັດບັດປະຊາຊົນ ຫຼືຈະໄປອັດແຂງເນາະ ບັດປະຊາຊົນຢູ່ຫວຽດນາມ ອອນວ່າຄົນໄທນະຮູ້ສຶກຈັ່ງໃດ? ເພິ່ນກໍມາຄອມເມັນວ່າ ດຽວອອນຈະຂຶ້ນໃຫ້ເບິ່ງນະ ເພິ່ນວ່າ ໄທມັນດູຖູກລາວ ຊິວ່າລາວມີ ບໍ່ມີອັນ ບໍ່ມີອີ່ຫຍັງເລີຍ ຄວາມໂງ່ຂອງເຂົາກໍແບບນີ້ ມີອິດສາບັງຫວຽດສາດ ວ່າແຕ່ປະເທດໂຕເອງຮັ່ງມີດີງາມ ແຕ່ສົມກັບມັນຍັງນົບຕີນສະຫຍາມແຕ່ຫັ້ນລະ ຕະຫຼອດຊາດ ຕະຫຼອດຊາດນີ້. ແຕ່ຄົນລາວເຖິງຈະບໍ່ມີອັນໃດຄືໄທ ແຕ່ຄົນລາວເຮົາບໍ່ໄດ້ນົບຕີນໃຜ. ປະຊາຊົນລາວທຸກຄົນມີກຽດ ມີສັກສີເທົ່າທຽມກັນ ບໍ່ຄືພວກປະຊາຊົນໄທສະຫຍາມ. ແຕ່ອະດີດເຖິງມື້ນີ້ເຂົາກະຍັງນົບຕີນສະຫຍາມຄືເກົ່າຢູ່ຫັ້ນລະ ແຕ່ເຂົາຍັງອວດກັບຄົນລາວ ທີ່ແທ້ສະຫຍາມວ່າຄົນບໍ່ດີ ບໍ່ມີອຳນາດ ທຸກຄົນຕ້ອງນົບຕີນກູ. ເນາະທຸກຄົນຄະ ເຖົ້າຊິຕາຍ ເຖົ້າກະເຖົ້າຊື່ໆ ອີ່ຫຼີທຸກຄົນຄະເນາະ. ເຖິງຄົນໄທເຂົາຈະເປັນຈັ່ງຊີ້ ເຂົາກໍມີຈິດໃຈອັນດີງາມ ເພາະມີພໍ່ແມ່ ພໍ່ຫຼວງແມ່ຫຼວງທີ່ເຂົາ ກໍຄືທັງຮັກຊາດ ລັກຊາດພະມະຫາກະສັດເນາະ ເພາະວ່າເປັນ ເຂົາເອີ້ນວ່າໃຈໜຶ່ງລວມດຽວກັນຂອງປະຊາຊົນເນາະ. ບໍ່ວ່າຈະເປັນແຄ່ຄົນໄທເດ້ທຸກຄົນ ຄົນລາວເອງເຂົາກໍນັບຖືຄືກັນ ເພາະວ່າຫຍັງຮູ້ບໍ່? ເພາະວ່າທາງໄທເນາະ ເພິ່ນນະໄດ້ໄປ ເວົ້າງ່າຍຄືໃຫ້ໄປຮັກສາຟຣີເນາະ. ອັນນີ້ກໍເໝືອນວ່າສົມເດັດພະເທບ ຫຼືກະສັດທາງໄທເລີຍນະທຸກຄົນນະ ທີ່ເພິ່ນເອົາໝໍເນາະ ເພິ່ນເອົາໝໍຈາກປະເທດໄທໄປຮັກສາດວງຕາຟຣີໃຫ້ຄົນລາວ. ໂອ້ ກໍຄືຊິຢູ່ໃນກະໂຫຼກກະລາ ຢູ່ໃນຖ້ຳໂດຍບໍ່ຮູ້ອີ່ຫຍັງນະ. ທີ່ຈິງອອນບອກເລີຍວ່າຄົນລາວອະ ຮັກຄົນໄທ ແລະກໍນັບຖືພະມະຫາກະສັດໄທອີ່ຫຼີເດ້ທຸກຄົນ ອອນບອກເລີຍເນາະ. ແຕ່ສະເພາະບາງຄົນເທົ່ານັ້ນແຫຼະນະ ທີ່ຄົນໄທເຂົາກໍຮູ້ ບາງຄົນເທົ່ານັ້ນແຫຼະທີ່ແບບຢູ່ໃນກະໂຫຼກກະລາເນາະ ແບບວ່າ ເອີຍ ໂຕເອງນີ້ບໍ່ຕ້ອງນົບເທົ້າໃຜເດ້ ເຂົາບໍ່ເອີ້ນວ່າຈັ່ງຊັ້ນ ເຂົາເອີ້ນວ່າພໍ່ແມ່ແຜ່ນດິນ ເຂົາໃຫ້ ຄືໃຈໜຶ່ງລວມດຽວເນາະ ເປັນກຳລັງໃຈໃຫ້ນະ ບໍ່ວ່າຈະເກີດໄພພິບັດອີ່ຫຍັງກໍແລ້ວແຕ່ເນາະ ກໍຊ່ອຍເຫຼືອ ອອນເຫັນຕະຫຼອດເລີຍເນາະ. ອີ່ຫຍັງເຂົາເອີ້ນວ່າຖົງພະລາຊະທານເນາະ ບໍ່ວ່າຈະເປັນຖົງພະລາຊະທານ ຫຼືວ່າຈະເປັນເສື້ອ ຈະເປັນອີ່ຫຍັງກໍແລ້ວແຕ່ ບາງຄັ້ງອະ ເພິ່ນຈະບໍ່ມີຫຍັງເນາະ ຫາແຕ່ຄວາມແບບ ຄວາມດີເຂົ້າປະເທດໄທເນາະ ແລ້ວກໍຊຸດຖອກຊຸດໄທເນາະ ໂອ້ ເພິ່ນແບບຢາກໃຫ້ໄປເຖິງເວທີລະດັບໂລກອະ ເພິ່ນບໍ່ໄດ້ຢູ່ຊື່ໆ ເພິ່ນກໍຫາຄວາມອັນນັ້ນດີໃສ່ຄົນໄທ ແລ້ວກໍຈະເປັນເຂົ້າ ຫຼືຈະເປັນອີ່ຫຍັງເນາະ ຢາກໃຫ້ເອົາອອກນອກໂລກຫັ້ນນະ ຢາກໃຫ້ທົ່ວໂລກເຂົາຮູ້ວ່າ ເອີ ປະເທດໄທນີ້ມີດີເດີ ຈິດໃຈຄົນໄທນີ້ເປັນຈັ່ງຊີ້ເດີ. ອອນບອກເລີຍອະ ຄົນໄທອະ ຢ່າງເຊັ່ນ ຍ່ານ້ອຍອາໄລຂອງອອນນະ ທີ່ຢູ່ອຸບົນນະ ເຂົາກະປູກທຸກສິ່ງທຸກຢ່າງເນາະ ຢູ່ຢ່າງພໍພຽງ ເອົາສິ່ງນີ້ແລ້ວຄອບຄົວອອນກະຄົນໜຶ່ງນະ ທີ່ອອນກະມີພໍ່ນະ ແລ້ວກໍຍ່ານ້ອຍກະຢູ່ທາງນີ້ເນາະ ເພິ່ນກະໄດ້ບອກລູກບອກຫຼານເພິ່ນວ່າ ເອີ ຕ້ອງເຮັດຈັ່ງຊີ້ໃດ ຢາກກິນຫຍັງກະປູກໄວ້ເນາະ ຢາກກິນຫຍັງກະປູກໄວ້ ທຳຕາມພໍ່ຫຼວງທີ່ເພິ່ນສັ່ງສອນມາ. ກໍຄືໃນຫຼວງ ຣ.10 ທີ່ວ່ານັ້ນແຫຼະທຸກຄົນຂະເນາະ ຣ.9 ເນາະ ເວົ້າຜິດນະຄະ ທີ່ເພິ່ນໄດ້ອັນນັ້ນ ແລ້ວກໍຫຼາຍໆສິ່ງຫຼາຍໆຢ່າງ ໂອ້ໂຫ ຄືອອນບອກເລີຍວ່າສົມເດັດພະເທບທີ່ເພິ່ນໄປເນາະ ບໍ່ວ່າຈະເປັນໂຮງຮຽນ ອຸປະກອນທາງການແພດບໍ ຫຼືວ່າບໍ່ຈະເປັນການຮັກສາຕາຟຣີ ແລ້ວກໍເຮັດໂຮງຮຽນເນາະ ກະເສດຕະກອນ ເພິ່ນໃຫ້ຄວາມຮູ້ອະ ເພິ່ນບໍ່ໄດ້ໃຫ້ແຄ່ປະເທດໄທໃດ ຄືໃຫ້ປະເທດລາວນີ້ຫຼາຍສຸດກວ່າຫຼາຍໆປະເທດອະ ອອນເຫັນນະ ຫຼາຍໆສຸດ ແບບ ທາງກາຊາດໄທນີ້ເພິ່ນໃຫ້ຫຼາຍສຸດກວ່າອ້ອມໆປະເທດທີ່ເຄີຍເປັນມານະ ໃຫ້ແບບວ່າມີງານການທຳທີ່ດີເນາະ ເປັນກະເສດຕະກອນ ໃຫ້ຄວາມຮູ້ ຕ້ອງໃສ່ດິນໝັກຈັ່ງຊັ້ນຈັ່ງຊີ້ເນາະ ແລ້ວກະການໝໍການຫຍັງ ການຮັກສາຕາ ຫຼືວ່າດວງໃຈອີ່ຫຍັງ ຈະຫຼາຍໆຢ່າງເນາະ ແລ້ວກະເດັກນ້ອຍທີ່ວ່າ 7 ເດືອນທີ່ວ່າມາຮັກສາເນາະ ມາຮັກສາຢູ່ທາງໄທອະ ເພິ່ນກະໄດ້ຮັບເປັນ ເພິ່ນເປັນຜູ້ປ່ວຍຂອງເພິ່ນ ເຂົາເອີ້ນຫຍັງ ພະລາຊະທານ ຫຼືອີ່ຫຍັງສັກຢ່າງ ອອນກະເອີ້ນບໍ່ເປັນນະຄະ. ນີ້ແຫຼະເນາະ ຄົນໄທເຂົານັບຖືຕົງນີ້ ແລ້ວຖ້າເຈົ້າບໍ່ນັບຖືກະບໍ່ຕ້ອງເປັນຫຍັງ ເຈົ້າທຸກກະທຸກຢູ່ຈັ່ງຊັ້ນແຫຼະເນາະ ເຈົ້າຊິກິນກຽດກິນສັກສີກະ ເຂົາເອີ້ນວ່າບໍ່ໄດ້ເສຍກຽດເສຍສັກສີ ເຂົາເອີ້ນວ່ານັບຖື ໃຜຊິນັບຖືກະນັບຖື ແຕ່ບໍ່ຕ້ອງມາດູຖູກກະພໍ. ສ່ວນອອນນີ້ນັບຖືນະຄະທຸກຄົນຂະ ອອນໄດ້ຮັບຮູ້ວ່າ ນິໄສຄົນໄທເຂົາເປັນຈັ່ງໃດ ແລ້ວກໍພະມະຫາກະສັດເພິ່ນສອນເນາະ ປະຊາຊົນຊາວໄທເນາະ ໃຫ້ຮັກກັນແພງກັນ ໃຫ້ເຮັດອີ່ຫຍັງກໍແລ້ວແຕ່ ໃຫ້ຊ່ອຍເຫຼືອຊຶ່ງກັນແລະກັນ ບໍ່ວ່າຈະເກີດໄພພິບັດເນາະ ອອກໂຕມາກ່ອນເລີຍ ເພິ່ນອອກໂຕມາກ່ອນເລີຍ ປະຊາຊົນຊາວໄທເພິ່ນອອກໂຕມາກ່ອນເລີຍ ຊ່ອຍເຫຼືອຊຶ່ງກັນແລະກັນ ບໍ່ວ່າຈະເປັນນ້ຳຖ້ວມ ໄພພິບັດອີ່ຫຍັງກໍແລ້ວແຕ່ເນາະ ເພິ່ນອອກໂຕມາກ່ອນ ຊ່ອຍເຫຼືອກ່ອນ. ນີ້ແຫຼະເຫດຜົນທີ່ຄົນໄທເຂົານັບຖື. ແມ່ນຢູ່ວ່າເຈົ້ານະ ແຕ່ກ່ອນນະ ອອນເຄີຍວ່າປະຫວັດຕິສາດລາວກໍອາດຈະເຄີຍມີເນາະ ປັດຈຸບັນນີ້ກໍເລີຍຫຼົງລະເລີງວ່າ ເອີຍ ຕົວເອງນີ້ເຖິງຈະທຸກ ບໍ່ມີອັນຈະກິນ ແຕ່ກໍມີກຽດມີສັກສີຈ້າ ມີກຽດມີສັກສີ. ເຈົ້າກໍອົດຕຸ້ຍຢູ່ຫັ້ນແຫຼະເນາະ ຖ້າເຈົ້າມີກຽດມີສັກສີ ບໍ່ຢາກນົບໃຜກະເນາະ ກະຢູ່ຈັ່ງຊັ້ນແຫຼະເນາະ. ບໍ່ຕ້ອງນົບໃຜດອກ ມະນຸດຖ້ຳລາວຄົນນີ້ນະ ບໍ່ຕ້ອງນົບໃຜ ຢູ່ຈັ່ງຊັ້ນລະ ຖ້າມັກແບບນັ້ນກະໄດ້. ສ່ວນອອນນີ້ນົບ ອອນບອກເລີຍນົບ ນັບຖື ຄືຄົນໄທນັບຖືເລີຍ. ເພາະວ່າຫຍັງ? ເພາະວ່າເຮົາມີງານການທຳ ມີອີ່ຫຍັງທີ່ທຳ ທີ່ປັດຈຸບັນນີ້ກໍເພາະເພິ່ນເນາະ ສ້າງປະເທດໄທມາໄດ້ ເຮົາກໍຄົນໜຶ່ງທີ່ໄດ້ມາອາໄສບຸນບາລະມີຂອງຄົນໄທນະ ແລ້ວກໍແຮງງານລາວຫຼາຍໆຄົນເນາະ ຄົນລາວຫຼາຍໆຄົນ ການຮ່ຳຮຽນ ຫຼືວ່າຫຍັງຫຼາຍໆຢ່າງເນາະ ທີ່ເຂົາມາເພິ່ງໃບບຸນປະເທດໄທນີ້ ບອກເລີຍວ່າເພິ່ນນັບຖືທຸກຄົນແລ້ວ. ປັດຈຸບັນນີ້ຄົນລຸ້ນໃໝ່ອະ ເຂົາຕາສະຫວ່າງແລ້ວ ເຂົາບໍ່ໄດ້ເຊື່ອແຄ່ຄຳພູດຂອງເຈົ້າດອກ. ອອນບອກເລີຍສ່ຳນີ້ແຫຼະ ເຂົາບໍ່ໄດ້ເຊື່ອດອກວ່າ ເອີຍ ບໍ່ຕ້ອງນົບຜູ້ນັ້ນ ບໍ່ຕ້ອງນົບຜູ້ນີ້ ໄປຢູ່ໃສ ຂ້າເຈົ້າເຮັດ ຂ້າເຈົ້າບໍ່ຕ້ອງນົບໃຜ ຂ້ອຍເປັນໃຫຍ່. ຖ້າຈະໄປຢູ່ຕ່າງປະເທດ ອອນບອກເລີຍວ່າ ຊິມີແຕ່ຊື່ ໄປຢູ່ໃສກະແບບ ເອີຍ ຜູ້ນັ້ນມາ ຜູ້ນີ້ມາ ບໍ່ຕ້ອງນົບ ຈັ່ງຊັ້ນຈັ່ງຊີ້ ບໍ່ຕ້ອງນົບ. ອຸ້ຍ ເພິ່ນມີກຽດມີສັກສີມາກມາຍ ມີກຽດມີສັກສີກະຢູ່ຈັ່ງຊັ້ນແຫຼະເນາະ ບໍ່ຕ້ອງເຮັດຫຍັງດອກ. ສ່ວນພີ່ໆ FC ເດີຈ້າ ມີຄວາມຄິດເຫັນຈັ່ງໃດກັນແດ່ກັບຄລິບນີ້ເນາະ ກັບເລື່ອງລາວນີ້ເນາະ ກັບມະນຸດຖ້ຳຄົນລາວນີ້ ທີ່ເຂົາບອກວ່າ ມີກຽດມີສັກສີພໍ ເຖິງຈະບໍ່ມີຢູ່ມີກິນ ແຕ່ກໍບໍ່ຕ້ອງນົບໃຜດອກ ກໍຂໍໃຫ້ເພິ່ນເປັນຈັ່ງຊັ້ນຊະເນາະ. ແຕ່ປັດຈຸບັນນີ້ກໍຄືໃກ້ຈະໄປເປັນປຸ໋ຍແລ້ວແຫຼະຄ່ະທຸກຄົນຄ່ະເນາະ ໃກ້ຈະເປັນປຸ໋ຍແລ້ວແຫຼະ. ສ່ວນພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ ຢາກແນະນຳອີ່ຫຍັງອອນແດ່ ກໍຢ່າລືມຄອມເມັນມາພູດຄຸຍກັບອອນເດີຈ້າ. ສຳລັບຄລິບນີ້ອອນເອງກໍຕ້ອງຂໍໂຕລາໄປພຽງເທົ່ານີ້ແລ້ວຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ.